ປັດຈຸບັນການຂີ່ເຮືອຫາງຍາວຊົມວິວຕາມສາຍນ້ຳຊອງຂອງເມືອງວັງວຽງນີ້ ຄ່ອນຂ້າງວ່າຈະໄດ້ຮັບຄວາມນິຍົມຫຼາຍ, ໂດຍສະເພາະແມ່ນບັນຍາກາດຄ່ອຍຄ່ຳຍາມແລງປະມານນີ້. ນອກຈາກເຮົາຈະເຫັນການປ່ອຍບາລູນ, ການຂີ່ພາຣາມໍເຕີແລ້ວ, ຕາມສາຍນ້ຳຊອງປັດຈຸບັນນີ້ເນາະ ກໍຈະເປັນທີ່ນິຍົມກັບນັກທ່ອງທ່ຽວເປັນກຸ່ມເລີຍ, ໂດຍສະເພາະແມ່ນນັກທ່ອງທ່ຽວເປັນທີ່ເປັນກຸ່ມເນາະ, ນັກທ່ອງທ່ຽວຈີນນັ້ນແຫຼະທຸກທ່ານເນາະ ທີ່ເພິ່ນມາທ່ຽວ ຈະເຫັນວ່າໄລ່ກັນເປັນສາຍເປັນສາຍໄປເລີຍເນາະ. ເຮົາກໍຈະເຫັນວິວພາບບັນຍາກາດຂອງຕົວເມືອງວັງວຽງ, ເຫັນພາບບັນຍາກາດຂອງສາຍພູຂອງເມືອງວັງວຽງ, ເປັນມົນສະເໜ່ເນາະຂອງເມືອງວັງວຽງ. ທາງດ້ານລຸ່ມນີ້ເຫັນບໍ່? ກໍຄືຈະເຫັນເຮືອຈອດລໍຖ້າໃຫ້ບໍລິການທາງດ້ານລຸ່ມນີ້ເລີຍ. ນີ້ເປັນປະມານນີ້. ອັນນີ້ເປັນສາຍນ້ຳຊອງ ແນມເຫັນທາງລຸ່ມເລີຍເນາະ. ກໍຈະເຫັນນ້ຳ ຮູ້ສຶກວ່ານ້ຳແຫ້ງຫຼາຍ. ດຽວຊິພາທຸກທ່ານໄປເບິ່ງພາບບັນຍາກາດຂອງເມືອງວັງວຽງແຫ່ງດັ່ງກ່າວນີ້ເນາະ ວ່າຈະເປັນແນວໃດໃນປີ 2026. ດຽວຊິພາທຸກທ່ານຂັບລົດເລາະທາງດ້ານນັ້ນເນາະ ແລ້ວກໍອອກມາ ເຂົ້າມາໃນຕົວເມືອງວ່າຊິເປັນແນວໃດ. ສຳລັບຂົວນີ້ ຂົວນີ້ແມ່ນເພິ່ນສ້າງ ຂົວນີ້ແມ່ນສ້າງຂຶ້ນໃໝ່ ແລ້ວກໍເປັນອີກຂົວໜຶ່ງເນາະ ທີ່ໃກ້ຕົວເມືອງຫຼາຍ. ນອກຈາກວ່າຜ່ານມາແມ່ນຈະໄປນຳໃຊ້ຢູ່ໃນສ່ວນຂອງທາງດ້ານຕະຫຼາດ ແລ້ວກໍຂີ່ເອົາລົດອອກຈາກນີ້ໄປກໍປະມານ 2 ກິໂລເນາະ, ແຕ່ວ່າຂົວແຫ່ງນີ້ລະແມ່ນຢູ່ຕິດກັບຕົວເມືອງເລີຍທຸກທ່ານເນາະ. ໃກ້ໆກັນກັບຂົວເຫຼັກ ເພາະວ່າຂົວເຫຼັກນັ້ນຈະແມ່ນເປັນຂົວທີ່ສຳລັບລົດຈັກຂ້າມ, ແຕ່ວ່າຂົວດັ່ງກ່າວນີ້ເປັນຂົວທີ່ໄດ້ມາດຕະຖານເນາະ ໃຊ້ສຳລັບລົດໃຫຍ່ຂ້າມໄດ້ຕາມສະບາຍເລີຍທຸກທ່ານເນາະ. ສີສັນບັນຍາກາດຄ່ອຍຄ່ຳຍາມແລງເນາະ ຂອງຕົວເມືອງວັງວຽງກໍຊິເປັນປະມານນີ້. ສຳລັບຂ້າພະເຈົ້າຮູ້ສຶກວ່າຕົກມາປີນີ້ ການປ່ຽນແປງເນາະຂອງເມືອງວັງວຽງ ກໍຈະແມ່ນການເພີ່ມຂຶ້ນເນາະຂອງອາຄານທີ່ພັກຕ່າງໆ ແລ້ວກໍບວກເຖິງສີສັນ ແລະ ບັນຍາກາດຂອງນັກທ່ອງທ່ຽວທີ່ເດີນທາງເຂົ້າມາທ່ຽວ. ນອກຈາກຈະຕາມເສັ້ນທາງລົດໄຟແລ້ວເນາະ ກໍແມ່ນທ່ຽວຫຼວງພະບາງ ແລ້ວກໍລົງມາທ່ຽວວັງວຽງເນາະ, ທ່ຽວວັງວຽງແລ້ວກໍຂຶ້ນໄປທ່ຽວຫຼວງພະບາງເນາະ. ໃຊ້ເວລາໃນການເດີນທາງກໍຊິປະມານຊົ່ວໂມງກວ່ານັ້ນເອງເນາະ ຊິຮອດຈຸດໝາຍປາຍທາງ. ດຽວຊິພາທຸກທ່ານເນາະມາຂັບລົດເບິ່ງບັນຍາກາດຂອງຕົວເມືອງວັງວຽງນຳກັນເນາະ ວ່າຈະເປັນແນວໃດ. ອັນນີ້ແມ່ນຂ້າພະເຈົ້າຂັບລົດຢູ່ອີກຟາກທາງດ້ານໜຶ່ງເນາະຂອງຕົວເມືອງ ແລ້ວກໍຊິກັບເຂົ້າໄປໃນຕົວເມືອງ ໄປເບິ່ງພາບບັນຍາກາດໃນຕົວເມືອງຕື່ມໆເນາະທຸກທ່ານ. ປັດຈຸບັນນີ້ການປັບປຸງ ໂດຍສະເພາະແມ່ນຖະໜົນຫົນທາງ ເສັ້ນທາງຕາມຈຸດຕ່າງໆເນາະ ອ້ອມຮອບຕົວເມືອງແມ່ນເພິ່ນໄດ້ມີການປັບປຸງ ແລ້ວກໍພັດທະນາໄປຫຼາຍແລ້ວເນາະ. ນີ້ ອັນນີ້ຈະເປັນຂົວເຫຼັກ ນີ້ຈະເຂົ້າທາງດ້ານນີ້. ເພີ່ມຂຶ້ນຫຼາຍແລ້ວ ມີຈຸດໄຮໄລເຊັກອິນໃໝ່ອີກເນາະ. ນີ້ ມຸມທາງດ້ານນີ້ເຮົາຈະເຫັນສີສັນບັນຍາກາດອີກຟາກທາງດ້ານໜຶ່ງ. ຍາມມື້ແລງມານີ້ຈະເຫັນຢູ່ພີ້ເລີຍເນາະ ເຕັມເລີຍ ເຮືອຫາງຍາວ. ແຕ່ກ່ອນເຮົາຈະວ່າຂີ່ພາຍເຮືອເນາະ ຈະນິຍົມພາຍເຮືອ, ແຕ່ວ່າປັດຈຸບັນນີ້ຈະເຫັນໄດ້ວ່າການຂີ່ເຮືອຫາງຍາວນີ້ຈະໄດ້ຮັບຄວາມນິຍົມຫຼາຍກວ່າ. ແລະ ເຈົ້າເຫັນວ່າຟາກອີກທາງດ້ານໜຶ່ງຈະມີຕຶກອາຄານທີ່ເກີດຂຶ້ນໃໝ່ ຮຽງກັນເລີຍເນາະ, ມີຫຼາຍອາຄານເລີຍເນາະ, ບໍ່ໄດ້ວ່າມີໜ້ອຍໆເດ້ ສັງເກດເບິ່ງເນາະ. ຈຸດນັ້ນມັນຈະເປັນດາດຟ້າເນາະ, ເປັນຈຸດຊົມວິວຂອງທາງດ້ານນີ້ເລີຍ. ເປັນບັນຍາກາດຟາກທາງດ້ານນີ້ເນາະ ຊິປະມານນີ້. ອາຄານບ້ານເຮືອນ ອາຄານທີ່ພັກແມ່ນເພີ່ມຂຶ້ນຫຼາຍເນາະ. ນອກຈາກນັ້ນ ແຕ່ກ່ອນເຮົາຈະເຫັນວ່າບັນຍາກາດຍາມຄ່າຍແລງນີ້ ແມ່ນເພິ່ນຈະມີຂົວຂ້າມຟາກມາ ແລ້ວກໍຈະເຫັນບັນຍາກາດນັ່ງຕູບເນາະ. ແຕ່ວ່າປັດຈຸບັນນີ້ກໍບໍ່ປານໃດ ເພາະວ່າກິດຈະກຳໃໝ່ໆເພີ່ມຂຶ້ນ ແລ້ວກໍສິ່ງໃໝ່ໆເກີດຂຶ້ນຫຼາຍເລີຍ. ນີ້ທຸກທ່ານເນາະ ຈຸດຂຶ້ນເຮືອ ຈຸດຂຶ້ນເຮືອໜ້າຈະແມ່ນຈຸດນີ້ເນາະ, ຂຶ້ນມາທາງດ້ານນີ້ ຟາກທາງດ້ານນີ້ກໍເຫັນໄດ້ວ່າພຸ້ນເນາະ ອາຄານມີໜຶ່ງ ສອງ ສາມ ອາຄານສ້າງໃໝ່ທາງດ້ານນີ້. ເບິ່ງມຸມນີ້ບໍ່ຄິດເລີຍວ່າຊິແມ່ນວັງວຽງເນາະ. ວັງວຽງກໍເປັນເມືອງທີ່ວ່າບໍ່ໃຫຍ່ຫຼາຍເນາະ ແລ້ວກໍເປັນເມືອງທີ່ວ່າຂຶ້ນຊື່ໃນເລື່ອງຂອງທຳມະຊາດ ແລ້ວກໍກິດຈະກຳເລື່ອງຂອງການທ່ອງທ່ຽວ. ມາເບິ່ງອີກມຸມດ້ານໜຶ່ງເນາະທຸກທ່ານ. ດຽວມາເບິ່ງ ໄປເບິ່ງຈຸດທີ່ເອີ້ນວ່າບ່ອນນັ່ງຕູບເນາະ. ແຕ່ກ່ອນນີ້ແມ່ນໄດ້ຮັບຄວາມນິຍົມຫຼາຍເດ້. ຍາມມື້ແລງນີ້ເຮົາຈະເຫັນນັກທ່ອງທ່ຽວນີ້ເພິ່ນມານັ່ງຕູບຈັ່ງຊີ້ເນາະ. ຂີ່ພາຍເຮືອກໍຍັງມີຢູ່ເນາະ ກິດຈະກຳພາຍເຮືອ ຍາມບັນຍາກາດຍາມຄ້າຍແລງ. ເພິ່ນກໍຈະພາເຮົາເລີ່ມມາຕັ້ງແຕ່ຖ້ຳທາງດ້ານເທິງພຸ້ນເລີຍເນາະ ຖ້ຳທາງຂວານາງຟ້າບໍ່ເນາະ ອີກຈຸດໜຶ່ງ ຫຼືວ່າຢູ່ສູງກວ່ານັ້ນກໍມີ ໄກນັ້ນກໍມີອີກເນາະ ທາງດ້ານເທິງໄກໄປພຸ້ນລະເນາະ ແລ້ວກໍພາຍເຮືອລົງມາທາງດ້ານລຸ່ມນີ້. ນີ້ຈະເປັນຕູບ ກໍຍັງມີຄືເກົ່າຢູ່ເນາະທຸກທ່ານ ແຕ່ວ່າບໍ່ຄ່ອຍເຫັນປານໃດແລ້ວເນາະ ທີ່ວ່ານັກທ່ອງທ່ຽວທີ່ຈະມານັ່ງຕູບ. ແຕ່ກ່ອນນີ້ເພິ່ນກໍຈະເຮັດຂົວຂ້າມມາເນາະ ຟາກທາງດ້ານນີ້ ແຕ່ວ່າປັດຈຸບັນນີ້ບໍ່ເຫັນມີຂົວແລ້ວ. ນີ້ນະ ທາງຈຸດນີ້ ແຕ່ກ່ອນນີ້ຕາມສາຍນ້ຳນີ້ຈະມີຕູບເລີຍເນາະ ຄຶກຄື້ນໄດ໋ ແຕ່ກ່ອນນະ. ປັດຈຸບັນນີ້ບໍ່ປານໃດແລ້ວເນາະ. ໄປເບິ່ງບັນຍາກາດຂອງຕົວເມືອງວັງວຽງກັນເນາະທຸກທ່ານ ປີ 2026 ນີ້ຈະເປັນແນວໃດ? ບັນຍາກາດຄ້ອຍຄ່ຳຍາມແລງ ປະມານນີ້. ນັກທ່ອງທ່ຽວທີ່ເພິ່ນເດີນທາງໄປເຮັດກິດຈະກຳ ໄປທ່ຽວບ່ອນຕ່າງໆເນາະ ສະຖານທີ່ຕ່າງໆ ກໍຈະເດີນທາງກັບເຂົ້າມາໃນຕົວເມືອງລະ ແລ້ວກໍຈະແມ່ນກິ່ນອາຍເນາະ ສີສັນບັນຍາກາດກໍຊິເປັນປະມານນີ້. ທາງອັນນີ້ກໍຊິແມ່ນເປັນຕະຫຼາດກາງຄືນເນາະ. ຈຸດເຮົາຈຸດໃໝ່ກໍຄືຊິແມ່ນຢູ່ທາງດ້ານເທິງພຸ້ນເນາະ ທາງດ້ານຂ້າງຂອງກຳແພງຂອງໂຮງໝໍເນາະທຸກທ່ານ. ນີ້ ໂອ້ ອາກາດດີນະ ແລງໆມາກໍຄ່ອນຂ້າງວ່າຈະເຢັນສະບາຍແດ່ ກໍຮູ້ສຶກວ່ານັກທ່ອງທ່ຽວທັງພາຍໃນ ແລ້ວກໍນັກທ່ອງທ່ຽວຕ່າງປະເທດນີ້ຈະເພີ່ມຂຶ້ນເນາະ ແລ້ວກໍຈະຫຼາຍເດ້ ໂດຍສະເພາະນັກທ່ອງທ່ຽວຈີນ ນັກທ່ອງທ່ຽວຝຣັ່ງນີ້ຫຼາຍເນາະ ຫຼາຍພໍສົມຄວນເລີຍໃນຕອນນີ້. ຖະໜົນຫົນທາງກໍຖືໄດ້ວ່າເພິ່ນມີການປັບປຸງໃໝ່ ການປ່ຽນແປງໃໝ່ເນາະ ເພິ່ນເຮັດທາງສຳລັບຄົນຍ່າງຂຶ້ນມາໃໝ່. ອັນນີ້ຈະແມ່ນໂຮງໝໍວັງວຽງ ນີ້ໃກ້ໆກັນເລີຍ. ຮ້ານນັກເກັດ ຕະຫຼາດກາງຄືນ ລະຊິພາກັນກັບດ້ານນີ້ ເພີ່ມຂຶ້ນຫຼາຍ ຮ້ານອາຫານກິນດື່ມ ຮ້ານບໍລິການ ຂາຍຖົ່ວຂາຍປີ້ຈັ່ງຊີ້ ແມ່ນຖືວ່າເຕັມເນາະ ຕາມສາຍທາງ ກຸ່ມບໍລິສັດຕ່າງໆ ທັງເປັນຂອງຄົນລາວເຮົາແດ່ເນາະ ຂອງນັກທຸລະກິດເນາະ ທີ່ເພິ່ນມາລົງທຶນຕ່າງໆ ຊິເປັນປະມານນີ້. ແລງໆມານີ້ ນັກທ່ອງທ່ຽວນີ້ມາຍ່າງຕາມສາຍທາງປະມານນີ້ ຫຼາຍ ຫຼາຍໆເນາະ ສັງເກດເຫັນວ່າຕົກມາໃນຊ່ວງໄລຍະນີ້ຕ່າງຈາກຊ່ວງທີ່ຜ່ານມາຫຼາຍ. ຄ່ອຍຄ່ຳມາ ຮ້ານອາຫານບັນເທີງຫຍັງຕ່າງໆນີ້ເຕັມໄປດ້ວຍແຕ່ຜູ້ຄົນເນາະ. ຖະໜົນຫົນທາງກໍຖືວ່າບໍ່ກວ້າງເນາະ ກະຖືວ່າພໍໄປໄດ້ເນາະທຸກທ່ານ ສະດວກສະບາຍ. ອັນນີ້ກໍຊິແມ່ນຟາກຂອງໂຮງແຮມອາມາລີ ທາງສຸດຂອງທາງດ້ານນີ້. ມັນຈະມີຈຸດໜຶ່ງເນາະ ທີ່ວ່າຂາຍໂຣຕີຫຼາຍໆເລີຍ ກໍຄືຊິຫຍັບຈາກນີ້ໄປໜ້ອຍໜຶ່ງ. ຮ້ານເກົ່າຮ້ານເດີມນະ ຮ້ານນີ້ ມາແຕ່ດົນກໍເຫັນເລີຍເນາະ ເພິ່ນຂາຍຂອງທີ່ລະນຶກ ຂາຍເສື້ອຜ້າ. ນີ້ ຈຸດທີ່ຂາຍໂຣຕີຫຼາຍໆ ຈະແມ່ນເຮົາຈະເຂົ້າຫ້ອມທາງຟາກຂອງທາງດ້ານນີ້ເດີທຸກທ່ານ. ດຽວຊິພາທຸກທ່ານໄປເບິ່ງ ເລາະເບິ່ງບັນຍາກາດເນາະ ທົ່ວຕົວເມືອງເລີຍ. ລົງມາທາງຫ້ອມທາງດ້ານນີ້ ແຕ່ກ່ອນນີ້ແມ່ນເຮົາຍ່າງລົງໄປທາງສຸດດ້ານລຸ່ມນີ້ແມ່ນຈະເຫັນມີຂົວຂ້າມເນາະ ແຕ່ວ່າປີນີ້ແມ່ນເພິ່ນບໍ່ເຮັດຂົວຂ້າມແລ້ວ. ທີ່ພັກ ຮ້ານອາຫານເຕັມ ແລງໆມາປະມານນີ້ ຜູ້ຄົນກໍຫຼາຍ. ນີ້ທີ່ເພິ່ນຂາຍໂຣຕີດີທຸກທ່ານ ຟາກທາງດ້ານນີ້. ຊອຍນີ້ເນາະ ຍາມມື້ເຊົ້ານີ້ກໍຊິມີ ເພິ່ນມີຕະຫຼາດຕອນເຊົ້ານຳຕື່ມເນາະ ຂອງແຕ່ລະມື້. ຊອຍຂາຍໂຣຕີ ຊອຍບັນເທີງ. ຖ້າເປັນນັກທ່ອງທ່ຽວທີ່ເປັນທາງເອີຣົບເນາະ າະ. ນັກວ່າມີເພິ່ນຈະນັ່ງແບບຊິວໆເນາະ ນັ່ງສັງສັນກັນໜຶ່ງຄົນສອງຄົນ ຄົນລະແກ້ວສອງແກ້ວໄປປະມານນີ້. ຈະຕ່າງໄດ໋ເນາະ ຕ່າງຈາກທີ່ເປັນຄົນລາວເຮົານີ້ຈະມາເປັນກຸ່ມ ແລ້ວກະຈະສັ່ງກັນແບບຫຼາຍໆເນາະ ແຕ່ວ່າມັນນີ້ຈະແຕກຕ່າງ. ບັນຍາກາດກິ່ນອາຍຄ້ອຍຄ່ຳຍາມແລງເດີທຸກທ່ານ ໃຫ້ທຸກທ່ານໄດ້ເຫັນພາບບັນຍາກາດປະມານນີ້. ເອົາແມງມີເຂົ້າຕາ. ຫຼືວ່າທ່ານໃດເນາະທີ່ຢາກຈະມາສຳຜັດດ້ວຍຕົວຂອງທ່ານເອງກໍມາໄດ້ເນາະທຸກທ່ານ. ປັດຈຸບັນນີ້ແມ່ນເດີນທາງສະດວກສະບາຍກັນແລ້ວ ມີຫຼາຍຮູບແບບເນາະ. ຖ້າເຮົາມາເປັນລົດໂດຍສານປະຈຳທາງກໍໄດ້ເນາະ ມາແບບນັ່ງລົດໄຟມາກໍໄດ້ ຫຼືມາລົດສ່ວນຕົວກໍໄດ້ເນາະ ມີຫຼາຍຮູບແບບ ຫຼາຍເສັ້ນທາງ. ບັນຍາກາດກິ່ນອາຍ ຮ້ານກາເຟຊື່ດັງກໍແມ່ນຢູ່ນີ້ເນາະ. ເຊິ່ງເຮົາຈະເຫັນວິວບັນຍາກາດຕອນເຊົ້າຕອນແລງ. ອ້ອມນີ້ແມ່ນຕອນເຊົ້າ ແມ່ນຕະຫຼາດຕອນເຊົ້າເດີທຸກທ່ານ. ດຽວວິດີໂອໜ້າຊິພາທຸກທ່ານເນາະມາສຳຜັດກິ່ນອາຍບັນຍາກາດຕອນເຊົ້າຂອງເມືອງວັງວຽງ ປີ 2026 ເນາະ. ທຸກຢ່າງກໍຄືເປັນທຸລະກິດເບິດເລີຍເນາະ ບ້ານເຮືອນກໍຍັງກິ່ນອາຍເດີມໆເນາະ ຂອງຄົນລາວເຮົາ ວິຖີຊີວິດ ແລ້ວກໍບວກກັບສະໄຕເນາະ. ເຖິງວ່າຈະກາຍເປັນເມືອງທ່ອງທ່ຽວ ເມືອງທີ່ມີຜູ້ຄົນແລ້ວກໍຕາມເນາະ ແຕ່ວ່າເວົ້າເຖິງກິ່ນອາຍສະໄຕ ກໍຍັງຄົງໃຫ້ເຮົາໄດ້ເຫັນລັກສະນະຂອງຄົນລາວເຮົາຢູ່ເນາະ. ເກີດຂຶ້ນໃໝ່ກໍມີອີກແລ້ວເນາະ ຕຶກອາຄານເກີດຂຶ້ນໃໝ່. ແລ້ວກໍຈະມີຮ່ອມທີ່ວ່າຂາຍໂຣຕີຫຼາຍໆ ມັນຕິດກັນກັບຕະຫຼາດ ຕິດກັນກັບວັດເດີທຸກທ່ານເນາະ. ຮ່ອມນີ້ ທາງດ້ານນີ້ ຖ້າເຮົາເຂົ້າມາຕັ້ງແຕ່ທາງສາມແຍກເນາະ. ໂອ້ ໄປແບບນີ້ມ່ວນເດ້ທຸກທ່ານເນາະ ໄປນຳກັນຫຼາຍໆຄົນປະມານນີ້ ຂີ່ລົດໄປລະເປັນຂະບວນ ຄັກໂລດລະເນາະແບບນີ້. ຮ້ານອາຫານແລງໆມາກໍຈະມີຜູ້ຄົນຫຼາກຫຼາຍເຕັມເລີຍ. ເລື່ອງຂອງລາຄານີ້ຈະ ຂ້າພະເຈົ້າກໍໃຫ້ຄຳຕອບບໍ່ໄດ້ເນາະ ວ່າເລື່ອງຂອງລາຄານີ້ຈະຄົງທີ່ຫຼືບໍ່ເນາະ ເຮົາກໍຕ້ອງໄດ້ສອບຖາມເອົາກ່ອນເນາະ. ທຸກຄັ້ງທີ່ເຮົາຈະສັ່ງອາຫານ ທຸກຄັ້ງທີ່ເຮົາຈະຊື້ຫຍັງ ຖ້າວ່າເຮົາບໍ່ເຫັນຕິດລາຄາຈັ່ງຊີ້ ໃຫ້ສອບຖາມເອົາກ່ອນເດີທຸກທ່ານເນາະ ບໍ່ແມ່ນວ່າສັ່ງເລີຍຈັ່ງຊີ້ນະ. ບາງເທື່ອລາຄາມັນຢູ່ປ້າຍແບບ ເພິ່ນອາດຈະເປັນລາຄາເກົ່າເນາະ ຍັງບໍ່ໄດ້ອັບເດດຫຍັງໄປປະມານນີ້ເນາະ ໃຫ້ເຮົາສອບຖາມກັນກ່ອນເດີທຸກທ່ານ. ດຽວນີ້ ທີ່ຮູ້ກ່ອນທຸກທ່ານເນາະ ເມືອງຂອງວັງວຽງ ກໍເປັນເມືອງແຫ່ງການທ່ອງທ່ຽວ ເມືອງແບບນີ້ເນາະ ການລາຄາກໍຄືຊິແຕກຕ່າງແດ່ເນາະ ການລາຄາກໍຊິຕ່າງຈາກທົ່ວໄປແດ່ເນາະ. ອັນນີ້ກໍ ຈຸດນີ້ກໍມີອີກຈຸດໜຶ່ງເນາະ ທີ່ຂາຍໂຣຕີ ຮ້ານໂຣຕີ ເພິ່ນບອກວ່າຖ້າວ່າເຮົາມາເມືອງວັງວຽງ ມາທ່ຽວວັງວຽງນີ້ຕ້ອງໄດ້ກິນໂຣຕີ ແຕ່ວ່າຂ້າພະເຈົ້ານີ້ບໍ່ມັກປານໃດເນາະ ກໍແລ້ວແຕ່ຜູ້ມັກເນາະ. ແຕ່ວ່າບາງຮ້ານນີ້ກໍໂອເຄໄດ້ທຸກຮ້ານເນາະ ແຕ່ລະຮ້ານກໍຈະມີສູດຂອງບໍ່ຄືກັນ. ບາງຮ້ານຈະເປັນສູດອາຫານ. ແມງໝີ່ ແມງບູດນະທຸກທ່ານເນາະ ແມງອັນບູດ ແມງທີ່ຕອມໂຕຄວາຍໂຕງົວຫັ້ນນະ ເຂົ້າຕາ. ອ້ອມນີ້ຈະມີເຊເວັ່ນໄດ໋ເນາະ ຢູ່ໃຈກາງເມືອງ ເມືອງວັງວຽງນີ້ ຊອຍນີ້ ຊາກຸຣະບາ ຖ້າວ່າເປັນບາທີ່ໄດ້ເຫັນດົນນານແລ້ວ ໄດ້ຂຶ້ນຊື່ວ່າເປັນທີ່ນິຍົມເນາະ ຊາກຸຣະບານີ້ ດຶກໆມາຈະເຫັນນັກທ່ອງທ່ຽວເຕັມ. ໃນດ້ານໃນກໍຈະເປັນສະໄຕແບບອັນນັ້ນແດ່ ອັນນີ້ແຮ່ງເກົ່າເລີຍເນາະ. ທາງຜ່ານອັນນີ້ ອັນນີ້ຈະແມ່ນເປັນເຊເວັ່ນ. ປະມານນີ້ເດີເນາະ. ທ່ອງທ່ຽວຫຼາຍເນາະ ເຮືອນພັກ ຮ້ານອາຫານ ໂຮງແຮມ ໂດຍສະເພາະແມ່ນສຸກ ເສົາ ອາທິດນີ້ ເຕັມ. ເຮືອນພັກໃນຕົວເມືອງ ໂຮງແຮມໃນຕົວເມືອງນີ້ຈະແມ່ນຖືກຈອງສ່ວນຫຼາຍໄປແລ້ວເນາະ. ອອກມາຮ່ອມນີ້ອີກແລ້ວ. ດຽວພາທຸກທ່ານເຂົ້າໄປເບິ່ງຮ່ອມໃໝ່ເນາະ ຊອຍໃໝ່ກັນ. ວຽງ ເສັ້ນທາງທາງດ່ວນເນາະ ທີ່ຈະເດີນທາງກັບນະຄອນຫຼວງ. ບໍ່ໄດ້ຢູ່ໄກດອກທຸກທ່ານເນາະ ກໍຂັບອອກມາອັນນີ້ຕາມເສັ້ນທາງເລີຍເນາະ ເສັ້ນທາງທີ່ຈະເຂົ້າໃນ ເສັ້ນທາງທີ່ຈະອອກ. ດຽວຊິພາທຸກທ່ານອອກໄປເສັ້ນທາງເລກທີ 13 ເໜືອເນາະ. ອັນນີ້ເສັ້ນທາງເສັ້ນນີ້ບໍ່ແມ່ນເສັ້ນທາງເລກທີ 13 ເໜືອເດ້ ມັນເປັນເສັ້ນທາງມາຕັ້ງແຕ່ທາງດ່ວນ ແລ້ວກໍເຂົ້າໃນຕົວເມືອງນັ້ນເອງ. ມັນຈະມີແຍກທາງດ້ານໜ້າພຸ້ນເນາະ ທີ່ວ່າຄັນເຮົາຊິໄປເສັ້ນທາງເລກທີ 13 ເໜືອເນາະ. ບັນຍາກາດກໍຊິປະມານນີ້ ສຳລັບເມືອງວັງວຽງປີ 2025 ຮ້ານອາຫານໄດ້ຮັບຄວາມນິຍົມເນາະ ຕ່າງໆ ກໍຄືຊິເປັນຮ້ານທາງດ້ານໜ້ານີ້ PK ຮ້ານບັນເທີງ ຂວັນໃຈນັກທ່ອງທ່ຽວເນາະ ຂວັນໃຈນັກດື່ມ ຮ້ານທາງດ້ານໜ້າ. ມີຕະຫຼາດ ສຳລັບເຊເວັ່ນ ຈະມີຢູ່ສອງຈຸດ ເຊເວັ່ນຢູ່ໃນຕົວເມືອງແດ່ ແລ້ວກໍມີເຊເວັ່ນທີ່ຢູ່ນອກຕົວເມືອງ ກໍຄືຢູ່ປ້ຳນ້ຳມັນ ປຕທ. ງານ PK ໂອ້ ພຸ້ນນະ ຄົນຂີ່ພາຣາມໍເຕີຢູ່ເທິງພຸ້ນນະ ວຶນໆໆ ຢາກລອງຂີ່ຢູ່ ແຕ່ວ່າຂີ້ຢ້ານຄວາມສູງເນາະ ຂີ້ຢ້ານຄວາມສູງ ຫົວໃຈບໍ່ກ້າປານໃດ. ຂອງຝາກຂອງຕ້ອນເນາະ ພວກປາສົ້ມ ສົ້ມປາ ປາເຄັມ ປາຫວານ. ນີ້ເນາະ ທາງດ້ານໜ້ານີ້ຈະແມ່ນທາງດ່ວນ. 130 ປາຍຫຼັກເນາະ ຈາກສະຖານີນະຄອນຫຼວງມາທີ່ເມືອງວັງວຽງນີ້. ຖ້າອອກມາຮອບນອກໜ້ອຍໜຶ່ງ ກິ່ນອາຍກໍຊິເປັນປະມານນີ້ເດີທຸກທ່ານ. ດ້ານຫຼັງນີ້ງາມເນາະ ສະໄຕໂມເດີນດີ ປະສົມປະສານກັນກັບລາວເຮົາເຂົ້າກັນເນາະ ງາມຫຼາຍ. ແລງໆມານີ້ ລົດບັນທຸກສິນຄ້ານະ ທ່ຽວຫຼາຍເດ້ທຸກທ່ານເນາະ ຕາມສອງຂ້າງທາງເລີຍ. ຮ້ານຂອງຝາກຂອງຕ້ອນເນາະ. ມື້ອື່ນເນາະ ຂ້າພະເຈົ້າກໍຊິເດີນທາງໄປເມືອງແມດເນາະ ອອກຈາກນີ້ ເພາະວ່າມື້ນີ້ມາແວ່ນີ້ກ່ອນ ເພື່ອຈະມາເກັບພາບບັນຍາກາດ ຢາກຈະເຫັນເຂົາເຈົ້າປ່ອຍບາລູນເນາະ ກໍເລີຍມານອນຢູ່ນີ້ ແລ້ວມື້ອື່ນຈຶ່ງຊິເດີນທາງໄປວຽກຕໍ່ເນາະ. ດຽວຜ່ານເຂົ້າໃນຕົວເມືອງ. ອັນນີ້ແມ່ນເປັນເສັ້ນທາງເລກທີ 13 ເໜືອເດີທຸກທ່ານ ເສັ້ນທາງທີ່ຈະເຊື່ອມໃສ່ເມືອງກາສີ ອອກໄປໃສ່ເມືອງນານເນາະ ຫຼວງພະບາງນັ້ນເອງເນາະ ກໍຄືຊິແມ່ນນຳໃຊ້ເສັ້ນທາງເສັ້ນນີ້ ຖ້າວ່າເຮົາຊິໄປເມືອງຫຼວງພະບາງເນາະ. ຖ້າວ່າມາຕາມເສັ້ນທາງເລກທີ 13 ເໜືອໄດ້ເນາະ ປັດຈຸບັນນີ້ເລີຍແມ່ນຈຸດທີ່ເປັນພູເກົ້າຫຼັກເນາະ ເພິ່ນກຳລັງມີການປັບປຸງເນາະ ແລ້ວກໍສ້ອມແປງຢູ່ເນາະ. ເສັ້ນທາງທີ່ຂຶ້ນທາງເໜືອ ຖ້າອອກມາຈາກນະຄອນຫຼວງວຽງຈັນ ເຮົາກໍຈະແມ່ນເສັ້ນທາງນີ້ແຫຼະເນາະ ນຳໃຊ້ເສັ້ນທາງເສັ້ນນີ້. ແລ້ວກໍນອກຈາກນັ້ນກໍຈະມີເສັ້ນທາງອອກໄປໃສ່ຊຽງຂວາງເນາະ ໄປໃສ່ຊຽງຂວາງ ຫົວພັນ ລອດອອກໄປພຸ້ນກໍໄດ້ຕື່ມອີກເນາະ ໄປແຍກຕັດອີກຕ່າງຫາກອີກເນາະ. ຖ້າເຮົາຊິເຂົ້າຕົວເມືອງ ແລ້ວນອກຈາກນັ້ນໄປນຳໃຊ້ເສັ້ນທາງອອກໄປໃສ່ຊະນະຄາມ ປາກລາຍພຸ້ນເນາະ ກໍໄດ້ເຊັ່ນກັນເນາະ ກໍຈຶ່ງລັດອອກໄປຕື່ມອີກກໍໄດ້ຄືກັນ. ສຳລັບຂຶ້ນໄປຫຼວງພະບາງ ໄປທ່ຽວຫຼວງພະບາງນີ້ ຂ້າພະເຈົ້າສ່ວນຫຼາຍກໍຈະແມ່ນຂີ່ລົດໄຟ ຂີ່ລົດໄຟ ຂີ່ຍົນ ເປັນປະມານນີ້ເນາະ. ລົດໄຟກໍ 300,000 ປາຍເນາະ ປີ້ລົດໄຟຈາກນະຄອນຫຼວງວຽງຈັນ ເຮົາໄປຫາເມືອງຫຼວງພະບາງນະ. ຖ້າວ່າເປັນປີ້ຍົນນີ້ກໍລ້ານປາຍເນາະ. ນີ້ ປຕທ ເຊເວັ່ນ ຈຸດນີ້ ຊິປະມານນີ້ເນາະທຸກທ່ານເນາະ ກິ່ນອາຍ ແລ້ວກໍບັນຍາກາດຂອງເມືອງວັງວຽງປັດຈຸບັນນີ້ ເປັນບັນຍາກາດຄ່ອຍຄ່ຳຍາມແລງເນາະ ທີ່ໃຫ້ທຸກທ່ານໄດ້ຮັບຊົມ. ວິດີໂອໜ້າຊິນຳພາທຸກທ່ານໄປເບິ່ງສີສັນ ແລະ ບັນຍາກາດສະຖານທີ່ໃດ ກໍຝາກຕິດຕາມຕື່ມເນາະ ຫຼືຢາກຈະແນະນຳເຂົ້າມາເພີ່ມເຕີມກໍໄດ້ເນາະ ວ່າຢາກຈະໃຫ້ໄປເບິ່ງບັນຍາກາດໃນສ່ວນໃດ ຢາກຈະໃຫ້ໄປຣີວິວຢູ່ໃສແດ່ເນາະ ກໍສາມາດພິມຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້. ອັນນີ້ກໍເປັນພາບບັນຍາກາດເນາະ ໃນບາງສ່ວນເນາະ ຂອງຕົວເມືອງວັງວຽງນັ້ນເອງ ແລ້ວກໍສີສັນບັນຍາກາດໃນບາງພື້ນທີ່ເດີທຸກທ່ານ. ຜິດພາດປະການໃດໃນການນຳສະເໜີ ຫຼືຢາກຈະຕິຊົມ ຄອມເມັນເນາະ ໃຫ້ກຳລັງໃຈ ກໍຕິຊົມມາໄດ້ເນາະ. ຂອບໃຈຫຼາຍໆ.